ມາແລ້ວເດີ ຕັ່ງງາມໆ ໜ້າ 30 ຕີນ 40 ສູງ 40 ເອກະບັກໜາໆ ແໜ້ນໆ ແໜ້ນດີໄດ໋ນີ້. ຂ້າງໃນຊິເປັນແບບນີ້ ທົນທານ ຫວາຍສົດໆ. ອັນນີ້ຄືຕັ່ງຫວາຍເນາະ ທາງກວ້າງນີ້ຊິ 30 ທາງຕີນນີ້ 40 ສູງນີ້ກະ 40 ທົນທານແໜ້ນໜາດີໄດ໋ນີ້. ຫວາຍສົດໆ ນັ່ງມ່ວນດີໄດ໋ນີ້. ເວລາເຮົານັ່ງນຸ້ມ ນັ່ງກິນເຂົ້າ ມີໂຕະນຳອີກໃສ່ ເປັນຊຸດກະມີ. ເອີຍ ນີ້ຄືວ່າຕັ່ງຂອງແມ່ຄ້າເຮັດເອງໄດ໋ນີ້ ງາມໆ ທົນທານດີ ແໜ້ນໜາ. ເວລາເຮົາຄົມໄປນີ້ບໍ່ຕີງ. ທາງເທິງນີ້ 30 ທາງລຸ່ມນີ້ 40 ທາງສູງນີ້ 40 ຄຽນຍາວໄດ້ສ່ຳນີ້ແຫຼະ. ເວລານັ່ງແລ້ວຮູ້ສຶກໄດ້ນັ່ງ ທາງໃນອີກເປັນຈັ່ງຊີ້. ເວລານັ່ງນີ້ມ່ວນແຮງເນາະ ມັນນຸ້ມແບບຫວາຍນີ້ ແບບທຳມະຊາດ. ເຮົານັ່ງມ່ວນ ນັ່ງກິນເຂົ້າກິນນ້ຳ ຫຼືວ່ານັ່ງຫຼິ້ນໂຊກັນກະໄດ້ເນາະ. ຄັກ ແໜ້ນໜາດີ. ຂອງແມ່ຄ້າເຮັດເອງເດ້ ອັນເປັນຂ້າງໃນແບບນີ້ ແໜ້ນໜາດີ ລາຍລະອຽດທາງໃນ ງາມແຮງ. ທາງຂ້າງເຮົາຊິຄຽນຍາວແບບນີ້. ຖ້າພີ່ນ້ອງສົນໃຈຕິດຕໍ່ໄດ້ເດີ ຂອງແມ່ຄ້າເຮັດເອງເດ້ນີ້. ອັນນີ້ຫວາຍ ຫວາຍສົດໆ ໂລດນີ້ ຫວາຍຕົວເອງ. ອັນນີ້ຄືວ່າມັນດີ ຫວາຍສົດເນາະ ທົນທານ. ນັ່ງກະມ່ວນ ນັ່ງໃສ່ກັບໂຕະຄັກຫຼາຍ ມີຫຼາຍເດີ ໃຜສົນໃຈຕິດຕໍ່. ມັນຊິໃສກ່ອນ. ໝໍ້ຊິແລ້ວລະນີ້ ມັນກະຊິຍາກໄປໜ້ອຍໜຶ່ງ. ອັນນີ້ເປັນຂ້າງໃນ ຂ້າງໃນ ຂາຫຶບດີ ແໜ້ນດີ ນັ່ງເອງກະມ່ວນ ງາມຫຼາຍ ມີຫຼາຍເນາະ. ອັນນີ້ຊິເປັນຂ້າງໃນແໜ້ນດີ ເອດອກກະງາມແຮງ ໃຫຍ່ ບໍ່ມີຕີງ ຄົມນີ້ ຄົມເບິ່ງມີຕີງ. ແມ່ຄ້າເຮັດເອງ ອັນນີ້ຕັ່ງຂອງແມ່ຄ້າເຮັດເອງ ຫວາຍແທ້ ທົນໜາດີ ນັ່ງກະມ່ວນໆ ນຸ້ມໆ ເດ້ນີ້. ໃຜສົນໃຈກະຕິດຕໍ່ໄດ້ເດີ ລາຄາກະບໍ່ແພງດອກ. ຕັ່ງງາມໆ ແມ່ຄ້າ.